ເວົ້າຕອບໂຕ້ແມ້ ຂ້າພະເຈົ້າຢາກຕອບໂຕ້ພວກທີ່ມັນປາກໃຫຍ່ຫັ້ນນະ ພວກທີ່ມັນກະລັງເກີນຫັ້ນນະ. ຕອນວ່າຄົນລາວຕາຍນີ້ນະ ມັນບໍ່ມີຜູ້ໃດມາຮ້ອງມາໄຫ້ແທນເຮົານະ ມັນບໍ່ມີຜູ້ໃດມາເສຍໃຈ ມັນບໍ່ມີຜູ້ໃດມາອອກຂ່າວເບິດມື້ເບິດເວັນແບບນີ້ນະ. ມີຊ່ອງໃດກໍບໍ່ເວົ້າ ຢ້ານຫຍັງ? ຢ້ານຜິດໃຈລັດຖະບານລາວ ຢ້ານແຕະຕ້ອງ ບໍ່ຢາກ interférer ວ່າຊັ້ນ. On n'interfère pas la politique ຂອງປະເທດນັ້ນປະເທດນີ້. ບາດອາເມລິກາເຮັດໂຕ້ອອກມາຫຼຸມຫຼັງເວົ້າ ເພິ່ນວ່າເພິ່ນບໍ່ interférer ເດ້. ແມ່ນເປັນປານແປ້ນອັດປາກນັ້ນແຫຼະ ເຈັກເຮັດຫຍັງກໍປານແປ້ນອັດປາກ. ກໍຄືລຸງເວົ້າແຫຼະ ມັນເອົາລູກແສ້ຫຼານສາວເພິ່ນໄປອັດເຂົ້າຝາ ອັດແລ້ວປ່ອຍອອກມາ ຕິດໂລກເອດອອກມາ ທັງສັກ ທັງເຊັນ ທັງຊາຍ. ບໍ່ມີໃຜປາກຈັກຄົນຢູ່ເມືອງລາວ ປານແປ້ນອັດປາກ ຜູ້ນຳລາວປານແປ້ນອັດປາກ ເມເດຍຂອງລາວກໍປານແປ້ນອັດປາກ ບໍ່ກ້າເວົ້າ. ມີແຕ່ບາງເລັກບາງນ້ອຍ ປະຊາຊົນທີ່ເຂົາອົດບໍ່ລົນທົນບໍ່ໄດ້ ເຂົາອອກມາເວົ້າ ເຂົາອອກມາຮ້ອງມາຄາງ. ເຫັນແລ້ວຫິນໆສຸດໆ ແມ່ນບໍ່? ນັ້ນແຫຼະ ເຮົາເຫັນມັນກໍໜ້າສັງເວດ ໜ້າສົມເພດເວທະນາຊາດລາວໃດ໋. ດັ່ງນັ້ນ ຂ້າພະເຈົ້າຢາກຮ້ອງເພງ ພູມໃຈເຖີດທີ່ເກີດເປັນລາວ ຮ້ອງບໍ່ອອກ ເພາະຄວາມ ລຸງຮ້ອງບໍ່ອອກ ມັນຄັບຄັ່ງແຄ້ນໃນໃຈ ມັນຄັບຄັ່ງໃນຊວງ ມັນເຄືອງແຄ້ນໃນໃຈ ຮ້ອງບໍ່ອອກ. ກ້າຊິອອກປາກຈັບໄມມາຊິຮ້ອງ ພູມໃຈເຖີດທີ່ເກີດເປັນລາວ ຮ້ອງບໍ່ອອກ ລຸງເອີຍ ຫຼານເອີຍ ລຸງຮ້ອງບໍ່ອອກ. ຄວາມແຄ້ນໃຈຂອງລຸງ ຄັນຊິວ່າຕົວເອງພູມໃຈ ສະຖານະການວ່າກຳໂຕໂສກເສົ້າຢູ່ ໂຕເຈັບປ່ວຍຢູ່ ໂຕຖືກເຂົາເອົາປຽບຢູ່ ຊິມາຮ້ອງເພງວ່າພູມໃຈເຖີດເກີດເປັນລາວ ມັນຮ້ອງໄດ້ບ່ອນໃດວະ? ຄົນລາວມີຫຍັງດີແດ່ຕອນນີ້ນະ? ມີຫຍັງເຮັດແດ່ ເປັນຊິ້ນເປັນອັນແດ່? ບໍ່ເຫັນເລີຍ. ບໍ່ເປັນຕົວເອງສັກໜ້ອຍ. ຄັນເວົ້າແນວເປັນຕາ ເພິ່ນວ່າ ເຮີ້ຍ ຢ່າເດ້. ຄັນໄປເວົ້າການເມືອງນີ້ ໄປໃກ້ທ່ານສຸນທະລານີ້ ເຂົາບໍ່ໃຫ້ເມືອເມືອງລາວເດ້ ເພິ່ນວ່າ. ໄປເມືອງລາວບໍ່ໄດ້ເດ້. ຄືບໍ່ເວົ້າເດ້ການເມືອງນີ້ ຂ້ອຍນີ້ ຂ້ອຍບໍ່ສູ້ເດ້ ຂ້ອຍນີ້ນະ. ຂ້ອຍນີ້ເປັນຄົນດີເລີດປະເສີດສີເດ້. ລຸງສຸນທະລາເວົ້າການເມືອງນີ້ ຢ່າເດ້. ນັ້ນ ແຕ່ບັດເຂົາເວົ້າການເມືອງ ບັດເຂົາກ່າວຫາເດ້. ຂ້າພະເຈົ້າເລີຍໄປເອົາອັນຮູບພະເຈົ້າຊີວິດມາເດີ. ມື້ນີ້ລະຊິເອົາອອກເດີ. ກຳລັງເຮັດໄດ້. ເອົາຮູບເວົ້າ ຊິອ່ານໃຫ້ຟັງ. ໃນນາມແຫ່ງພະເຈົ້າແຜ່ນດິນລາວ, ຂ້າພະເຈົ້າມະຫາຊີວິດແຫ່ງພະລາຊະອານາຈັກລາວ ຂໍຊີ້ແຈງຕໍ່ພີ່ນ້ອງປະຊາຊົນ ແລະ ຕໍ່ໜ້າສາທາລະນະຊົນ ເພື່ອປະຕິເສດຂໍ້ກ່າວຫາ ແລະ ຄວາມເຂົ້າໃຈຄາດເຄື່ອນທີ່ເກີດຂຶ້ນກ່ຽວກັບບົດບາດ ແລະ ການດຳລົງຢູ່ຂອງສະຖາບັນພະມະຫາກະສັດ ດັ່ງຕໍ່ໄປນີ້. ການປົກຄອງແຜ່ນດິນລາວເປັນການປົກຄອງໃນລະບອບປະຊາທິປະໄຕ ອັນມີພະມະຫາກະສັດຊົງເປັນປະມຸກ ໂດຍອຳນາດອະທິປະໄຕເປັນຂອງປະຊາຊົນ ແລະ ອຳນາດຜ່ານມາ ລັດຖະບານໃຊ້ລັດຖະທຳມະນູນ ຊຶ່ງກຳນົດແບ່ງແຍກອຳນາດອອກເປັນສາມຝ່າຍ ໄດ້ແກ່ອຳນາດບໍລິຫານ, ອຳນາດນິຕິບັນຍັດ ແລະ ອຳນາດຕຸລາການຢ່າງຊັດເຈນ. ຂ້າພະເຈົ້າໃນຖານະເປັນປະມຸກແຫ່ງແຜ່ນດິນ ມີບົດບາດສັນຍາລັກແຫ່ງຊາດ ເປັນສູນຮວມຈິດໃຈ ແລະ ຄວາມສາມັກຄີຂອງປະຊາຊົນ ແລະ ເປັນຜູ້ແທນຂອງປະເທດໃນການປະຕິບັດພະລາຊະກິດ ພາລະກິດຕາມທີ່ກົດໝາຍກຳນົດ ໂດຍບໍ່ເຂົ້າໄປແຊກແຊງການເມືອງພາຍໃນປະເທດ. ໃນສ່ວນຂອງຊັບສິນ, ຂ້າພະເຈົ້າຂໍຢືນຢັນວ່າຊັບສິນສ່ວນພະອົງທັງໝົດໄດ້ມາໂດຍການສຸດຈະລິດ ແລະ ບໍ່ໄດ້ມີຊັບສິນຫຼວງຫຼາຍພາຍມາກ ແລະ ຖືກຕ້ອງຕາມກົດໝາຍ ແລະ ແຍກອອກຈາກຊັບສິນຂອງລັດຢ່າງເດັດຂາດ. ຂ້າພະເຈົ້າບໍ່ເຄີຍໃຊ້ອຳນາດ ແລະ ຕຳແໜ່ງໜ້າທີ່ເພື່ອສະແຫວງຫາຜົນປະໂຫຍດສ່ວນຕົວ. ງົບປະມານທີ່ຈັດໃຫ້ແກ່ສະຖາບັນປະມຸກແຫ່ງແຜ່ນດິນມີຈຳນວນຈຳກັດ, ສະທ້ອນໃຫ້ເຫັນເຖິງການດຳລົງຊີວິດຢ່າງພໍພຽງ, ປະຢັດ ແລະ ມີຄວາມຮັບຜິດຊອບຕໍ່ພາສີຂອງປະຊາຊົນ. ຂ້າພະເຈົ້າຍຶດໝັ້ນໃນຫຼັກສິນທຳ ແລະ ຄຸນທຳ, ດຳລົງພະລາຊະກິລິຍາວັດຢ່າງຮຽບງ່າຍ ເພື່ອຮັບໃຊ້ຊາດ ແລະ ປະຊາຊົນ, ມີໃຊ້ເພື່ອສະສົມອຳນາດ ຫຼື ຄວາມມັ່ງຄັ່ງສ່ວນຕົວ. ບໍ່ໄດ້ສະສົມອຳນາດ ແລະ ຄວາມມັ່ງຮັ່ງສ່ວນຕົວ. ດັ່ງນັ້ນ ຂໍ້ກ່າວຫາ ແລະ ອ້າງວ່າສະຖາບັນພະມະຫາກະສັດເປັນອຸປະສັກຕໍ່ປະຊາທິປະໄຕ ຫຼື ເປັນພາລະກິດແກ່ປະເທດຊາດນັ້ນ ຈຶ່ງເປັນຂໍ້ກ່າວຫາທີ່ປາສະຈາກມູນຄວາມຈິງ ແລະ ຂັດຕໍ່ຫຼັກກົດໝາຍ ແລະ ຫຼັກປົກຄອງທີ່ຖືກຕ້ອງ. ຂອບໃຈມາເປັນຢ່າງສູງ. ຂ້າພະເຈົ້າໃຫ້ພະເຈົ້າແຜ່ນດິນປາກເປັນແລ້ວເດີ ບັດນີ້ເດີ ພີ່ນ້ອງເດີ. ດຽວເພິ່ນຊິອອກມາປາກເດີ ເພິ່ນຊິອອກມາຕອບໂຕ້ລາວແດງເດີ. ແລະ ມີທຸງລາວແດງຢູ່ທາງຂ້າງແຫຼະ ເພິ່ນຊິນັ່ງເວົ້າ ພະເຈົ້າແຜ່ນດິນຊິນັ່ງຕອບໂຕ້. ຕໍ່ແຕ່ນີ້ໄປ ພະເຈົ້າແຜ່ນດິນຊິອອກມາຕອບໂຕ້ເກືອບໆທຸກອາທິດ. ເພິ່ນຊິອອກມາຕອບໂຕ້ ເພິ່ນຊິໃຫ້ວິນຍານເພິ່ນມາຕອບໂຕ້. ພວກຕາຍສຳມະນາ ພວກຕາຍສັບປະທຸກ ຊິມາຕອບໂຕ້ພວກລາວແດງຢູ່ທຸກວັນທຸກວັນ ເພື່ອໃຫ້ປະຊາຊົນເຂົ້າໃຈ. ນີ້ແຫຼະ ຕາວັນ ໃຫ້ພະເຈົ້າມະຫາຊີວິດອອກມາຕອບໂຕ້ເດ້. ຜູ້ໃດເຮັດຊ່ອຍຂ້າພະເຈົ້າບໍ່ກ້າເອົາອອກ ເຮັດແລ້ວສົ່ງມາໃຫ້ເດີ. ເຮັດເປັນຄລິບແລ້ວສົ່ງມາໃຫ້ຂ້າພະເຈົ້າເດີ. ສົ່ງມາໃຫ້ສົມຫວັງ ສົ່ງມາໃຫ້ສຸນທະລາເດີ ຊິເອົາອອກໃຫ້. ບໍ່ຕ້ອງໃສ່ຊື່ດອກ ພວກທ່ານເຮັດງາມໆ ເຮັດຄັກໆ ແລ້ວສົ່ງມາໃຫ້ຂ້າພະເຈົ້າ. ເປັນຫຍັງ? ເອົາຮູບຄັກໆ ເຮັດງາມໆ ໃຊ້ຫຍັງ? ພວກທ່ານກໍໃຊ້ໂປຣແກຣມອັນນີ້ເດີ ເຮັດມາໃຫ້ຂ້າພະເຈົ້າ ຜູ້ໃດບໍ່ກ້າອອກຫັ້ນນະ. ເຮເຈັນເດີ ເອົາເຮເຈັນກໍໄດ້ ຫຼືເອົາເມຕາ AI ກໍໄດ້. ຂ້າພະເຈົ້າເອົາເມຕາ AI ເຮັດກໍໄດ້ ຫຼາຍໂປຣແກຣມມັນເຮັດໄດ້. ເຮັດແລ້ວສົ່ງມາໃຫ້ຂ້າພະເຈົ້າ ຜູ້ໃດບໍ່ກ້າອອກ ແຕ່ເຮັດດີໆ ຂຽນເປັນສະຄຣິບແລ້ວເອົາລົງ ເອົາຮູບມາໃຫ້ມັນເຈເນເຣດໃຫ້ເດີ. ເຮັດໃຫ້ແດ່ເດີ ຜູ້ໃດເຮັດໄດ້ນະ. ໜຶ່ງ ເປັນພາສາຝຣັ່ງເສດ, ສອງ ມາເປັນພາສາໄທ. ມື້ຕໍ່ໄປຂ້າພະເຈົ້າຊິເຮັດເປັນພາສາຝຣັ່ງເສດ, ມື້ຕໍ່ໄປຂ້າພະເຈົ້າຊິເຮັດເປັນພາສາອັງກິດ. ຈັດໄປເລື້ອຍໆ ຕາວັນ ຊ່ອຍກັນ ຄົນລະໄມ້ລະມື ໃຫ້ຊ່ອຍກັນຕອບໂຕ້ມັນ. ເປັນຫຍັງເຮົາຊິມາປິດປາກໄວ້ ປິດໃຈໄວ້? ເປັນຫຍັງເຮົາຊິມາມືດບອດ? ເຮົາເປັນຄົນມີຫົວໃຈ, ເຮົາເປັນຄົນສະແຫວງຫາຄວາມເປັນທຳ ແລະ ເປັນຫຍັງເຮົາຊິມາປິດປາກຢູ່? ຄົນໃນເມືອງຝຣັ່ງມີຄວາມຮູ້, ຄົນໃນເມືອງອາເມລິກາມີຄວາມຮູ້, ຄົນໃນການາດາມີຄວາມຮູ້, ຄົນທົ່ວໂລກມີຄວາມຮູ້, ຄົນລາວເປັນຫຍັງຊິເສີຍຢູ່? ຄັນເຈົ້າບໍ່ກ້າ ເຈົ້າກໍມາໃຫ້ຂ້ອຍເດີ, ເຮັດໃຫ້ແດ່. ກູວ່າເຮັດເປັນບໍ່? ແຕ່ລະຄົນເຮັດເປັນບໍ່? ເຮັດສົ່ງມາໃຫ້ຂ້າພະເຈົ້າແດ່, ເພາະຄັນຂ້າພະເຈົ້າເຮັດຄົນດຽວ ຈະຕ້ອງຈ່າຍເງິນຫຼາຍ. ຂ້າພະເຈົ້າຈ່າຍໄປແລ້ວນີ້ 30 ໂດລາແລ້ວ ເຮັດນີ້ນະ. ຈ່າຍໄປ 30 ໂດລາມື້ເຊົ້ານີ້, ເຮັດເຕັກອັນດຽວ 30 ໂດລາແລ້ວ. ແລະ ຖ້າທຸກຄົນເຮັດມາໃຫ້ຂ້າພະເຈົ້າ, ເຮັດແນວດີໆເດ້, ຂ້າພະເຈົ້າຊິມາຟັງເບິ່ງແລ້ວມັນດີ. ເອົາມາ, ເອົາມາອອກ. ນາຍທະຫານ ພໍ່ໂຕເອງ ແມ່ໂຕເອງ ຕອບໂຕ້ມັນໂລດ. ລູກນາຍພົນນາຍພັນ ເອົາພໍ່ໂຕເອງມາເວົ້າ ຕອບໂຕ້ມັນໂລດ. ຂ້າພະເຈົ້າໃຫ້ໄອເດຍແລ້ວນະ, ເຮັດໄດ້ບໍ່? ພວກທ່ານເຮັດໄດ້ບໍ່? ນີ້ ຜູ້ໃດເຮັດໄດ້ ເຮັດມາ. ສົ່ງເປັນໄຟລ໌ມາໃສ່ອີເມວຂອງຂ້າພະເຈົ້າເດີ, ຄັນຜູ້ໃດເຮັດແລ້ວນະ. ທຸກຄົນຕ້ອງເຮັດແມ່ນບໍ່ຈອນ? ເຮັດໃຫ້ມັນໜັກແໜ້ນຂຶ້ນ, ເຮັດໃຫ້ມັນແຂງແຮງຂຶ້ນ. ດຽວຂ້າພະເຈົ້າຊິເອົາມາໃຫ້ເບິ່ງເດີ. ກຳລັງຊິເອົາມາໃຫ້ເບິ່ງ, ຊິໂຫຼດລົງນີ້ເດີ. ໂຫຼດລົງແລ້ວມາໃຫ້ເບິ່ງນະ. ມັນຕ້ອງເຮັດ ພີ່ນ້ອງ. ເພາະວ່າເປັນຫຍັງ? ຖ້າທຸກຄົນຕັດສິນໃຈເຮັດນະ ມັນຈະເກີດປະໂຫຍດໃດ໋. ເພາະວ່າຄູ່ມື້ນີ້ເທັກໂນໂລຢີເຂົາເຮັດໃຫ້ເຈົ້າເບິດແລ້ວເດ. ຄົນທີ່ປາກບໍ່ໄດ້ກໍໃຫ້ປາກໄດ້, ຄົນທີ່ຕາຍໄປແລ້ວກໍໃຫ້ປາກໄດ້. ນີ້ ໃຫ້ພາກປາກໄດ້, ໃຫ້ຮູບປາກໄດ້, ໃຫ້ຕອບໂຕ້ໄດ້. ເຮັດຊ່ອຍເຂົາເຈົ້າແມ້, ເຂົາເຈົ້າຕາຍໄປແລ້ວ ບໍ່ມີໃຜຊ່ອຍເຂົາເຈົ້າເນາະ. ພີ່ນ້ອງກ້າບໍ່ລະ? ພີ່ນ້ອງກ້າເຮັດບໍ່? ໂອນຸຍ ເອນາໂຕ ແມ່ນຄວາມຄິດຂອງເມກາ ແມ່ນ, ແຕ່ມັນລ້າຫຼັງໄປແລ້ວ. ແລະເວລາເຂົາເຮັດແລ້ວ ເຈົ້າເອົາຄົນສວຍໂອກາດໄປນັ່ງຢູ່ຫັ້ນ. ບໍ່ໄດ້ແມ່ນຄວາມວ່າອາເມລິກາສ້າງຂຶ້ນມາແລ້ວອາເມລິກາມີຄວາມຜິດ ບໍ່ແມ່ນເດ້. ເງິນກໍອາເມລິກາຈ່າຍ ແລະເຈົ້າໄປນັ່ງຂັດຂວາງເຂົາຢູ່ຫັ້ນ. ເຂົາເຮັດຫຍັງກໍບໍ່ໄດ້ ໂຈມຕີແຕ່ອາເມລິກາ ແຕ່ກິນເງິນອາເມລິກາ. ໂອ້ ເຫັນຢູ່ບໍ່ເນາະ? ຄັນເຫັນກໍຊິເອົາມາລົງເນາະມື້ນີ້ນະ. ເພາະວ່າໂຫຼດລົງໄປແລ້ວບໍ່ທັນໄດ້ຫາເຫັນເດີ. ແປັບດຽວເດີພີ່ນ້ອງເດີ ຢາກເອົາມາໃຫ້ຟັງຢູ່ ເພາະວ່າເພິ່ນເວົ້າເອງເດ້. ຂ້າພະເຈົ້າກໍຕຶງເຂົ້າໄປຫຼາຍບໍ່ໄດ້ ມັນເກີນ 3 ນາທີບໍ່ໄດ້ ມັນໄດ້ແຕ່ 3 ນາທີ ແລະຂໍ້ຄວາມກໍຈ້ອນເຂົ້າໄປ ເຖິງບໍ່ໄດ້ຄົບຖ້ວນ ເທື່ອໜ້າກໍຈະໃຫ້ມັນຄົບຖ້ວນເຂົ້າໄປເນາະ ເດີພີ່ນ້ອງເດີ. ໃຫ້ມັນຄົບຖ້ວນເຂົ້າໄປ ໃຫ້ເພິ່ນໄດ້ຕອບ ໃຫ້ເພິ່ນໄດ້ເວົ້າ ໃຫ້ເພິ່ນໄດ້ຊີ້ແຈງ. ເອົາໄປໄວ້ຢູ່ໃສ ອີ່ພໍ່ອີ່ແມ່ຂ້ອຍບາດນີ້? ແປັບດຽວເດີພີ່ນ້ອງເດີ. ຫາບໍ່ເຫັນເນາະ. ໂອ້ ແມ່ນແຫຼະເນາະ ມັນຕ້ອງຢູ່ໃນກຣອກພີ້ນະ ມັນບໍ່ໄດ້ຢູ່ໃນຫັ້ນ. ຄັນເຈເນເຣດມັນຕ້ອງຢູ່ໃນກຣອກ ມັນບໍ່ໄດ້ຢູ່ໃນອັນນັ້ນ. ເອົາ ແນວໃດກໍຕາມ ຊິເອົາລົງຢູທູບໃຫ້ເບິ່ງເດີ ຊິເອົາລົງຢູທູບໃຫ້ ເພາະວ່າຊອກຍັງບໍ່ເຫັນ. ໃຫ້ທຸກຄົນເຮັດມາໃຫ້ແດ່. ສັດຕະລາເຮັດເປັນບໍ່? ເຮັດເປັນພາສາໄທເດີ ວ່າພະອົງຕອບໂຕ້ ພະອົງຢູ່ແບບພໍພຽງ. ເອົາສັ້ນໆ ເອົາສັ້ນໆ ບໍ່ໄດ້ກິນເງິນບ້ານເງິນເມືອງ ບໍ່ໄດ້ກອບໂກຍ ບໍ່ໄດ້ຫາຄົນຮັ່ງຄົນມີ ເອົາສອງສາມແຖວກໍໄດ້ ຕອບໂຕ້ມາເລື້ອຍໆ ໃຫ້ປາກອອກມາທຸກມື້. ຕໍ່ໄປຂ້າພະເຈົ້າຈະເຮັດປະມານສາມແຖວ ເພື່ອຕອບໂຕ້ລັດຖະບານໂຈນອັນນີ້ນະ. ມັນຈຳເປັນໄດ໋ພີ່ນ້ອງ. ໂອ້ ສົງໄສມັນເອົາມາລົງບໍ່ໄດ້ ຕ້ອງເອົາໄປຜ່ານນັ້ນກ່ອນເດີພີ່ນ້ອງເດີ. ຂ້າພະເຈົ້າເອົາໄປຜ່ານອັນແຄບຄັດກ່ອນ. ມັນເອົາລົງບໍ່ໄດ້ ຕ້ອງໄປຜ່ານແຄບຄັດກ່ອນ. ຟັງເພງຖ້າເດີ. ບໍ່ມີຫຍັງ ມື້ນີ້ລົມກັນ. ຂ້າພະເຈົ້າກໍເວົ້າໃຫ້ຟັງເບິດແລ້ວເດ.